ບໍ່ໄດ້ມານຳ ນອນເດ້ ນອນພັກຜ່ອນ ບໍ່ໄດ້ນອນ ບໍ່ໄດ້ນອນເມື່ອຄືນເລີຍ ນອນພັກຜ່ອນກ່ອນ. ເປັນໂດຍໂຈນຂຶ້ນບ້ານ. ໂຈນຂຶ້ນບ້ານ ຈົນພະຍາຍາມເຂົ້າບ້ານນະ ວ່າໄດ້ກະ. ໂດຍ. ຄືນນີ້ບໍ່ ບ້ານເຈົ້າບໍ່ ບໍ່ພັນ. ຕັ້ງແຕ່ເກີດຂ້ອຍກໍໄດ້ ເກີດຂຶ້ນມາແລ້ວກໍນອນບໍ່ຫຼັບທັນທີເລີຍມື້ນະ. ກັບນ້ອງໂອຢູ່ແບບເປັນໝູ່ຄູ່ກັນນີ້ບໍ່ຢ້ານນ້ອງເອີຍ ຄັນຖືກໂອກາດແບບວ່າ ນ້ອງໂອນອນຜູ້ດຽວ ເມືອນອນເນາະ ແບບ ອັນນີ້ກໍຊິເລົ່າເດີ ແບບມັນບໍ່ແມ່ນເປັນເລື່ອງອັນນັ້ນອັນນີ້. ຝັນວ່າໄປກັບໝູ່. ໄປກັບໝູ່. ໂດຍ. ຈັກຄົນໝູ່ນະ? ສອງ. ຕັດສອງແລ້ວ. ເອົາແລ້ວ. ໂອ້ ເວົ້າອີ່ຫຼີເດ້ນີ້. ໄປຊື້ຢາຫັ້ນແຫຼະ. ຢາຫຍັງ? ຢາມ້າ. ໂອ້ໂຫ. ອ້າວ ເວົ້າອີ່ຫຼີເດ້ ຝັນອີ່ຫຼີເດ້. ອາການເຮົາພຸ້ນເນາະ. ມາ ມາ ມາ. ເອົາ ໃນຄວາມຝັນ. ຝັນເປັນຫຍັງ? ເລົ່າ ເລົ່າ ເລົ່າ. ໄປແລ້ວກໍມາ ມາແລ້ວກໍບໍ່ຈັກເດ້ ເອີ້ນຫາໝູ່ກໍບໍ່ເຫັນ. ຫ່ວຍ ເວົ້າແລ້ວເປັນເຈົ້າບໍ່ເມື່ອຄືນນີ້ວະ. ເນາະ. ວິກໃສ່ໝໍ້ຢູ່ແລ້ວ ວ່າເຂົາໄປທາງໃດວະ. ຄຸມຄືນເພິ່ນຮອດພຸ້ນໄດ້ຄຸມຝັນ. ເອົາອີ່ຫຼີເດ້ນີ້ນະ ບໍ່ໄດ້ເຄີຍຝັນຈັກເທື່ອໄດ໋. ເດັກມາບໍ່ຈັກເຄີຍເນາະ. ແຕ່ຂ້າເລີກມານີ້ບໍ່ເຄີຍຝັນຈັກເທື່ອ. ຢ່າເວົ້າດັງ ເພິ່ນແຕ່ງໜ້າທາແປ້ງເປັນພິເສດ ພິເສດ. ອັນແລ້ວ ວ່າໄດ້ຍ່າງເປັນຈັ່ງຊັ້ນບາດນີ້ເນາະ. ເຈົ້າເນາະ ອໍ ໂທລະສັບອັນນີ້ນະ. ທາງຜູ້ໃຫຍ່ເພິ່ນວ່າທັນໃຫ້ເມືອ. ໂອ້ ກໍເລີຍບໍ່ຢາກໃຫ້ພາໃຫ້ນ້ອງເມືອ. ເປັນເລີຍເນາະ ທາງນ້ອງແຕ່ເພິ່ນວ່າ ທາງໃນບ້ານບໍ່ ຫຼືວ່າແນວໃດ? ໂອ້ ໃນແບບຫຍັງກໍເອີ້ນລ່າມບໍ? ໂອ້ ທາງລ່າມ. ແມ່ນ. ໂອ້ ທາງລ່າມເພິ່ນຍັງບໍ່ພ້ອມຊິໃຫ້ເມືອ. ຖ້າວ່າມານີ້ ຄືສົມມຸດວ່າຜົວມາເອົານີ້ ຄືຈັ່ງໃດຊະ? ບໍ່ໄດ້. ບໍ່ໄດ້. ມາຢູ່ພີ້ໄດ້. ຊິຊື້ບໍ່? ຖ້າວ່າມາຢູ່ນຳກັນນະໄດ້ຢູ່. ໂອ້. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຢ່າແລ້ວ ວ່າຊັ້ນ ເປັນທີ່ເປັນທາງຂອງຕົວເອງ ວ່າຊັ້ນນະ. ສະບາຍດີເດີ ສະບາຍດີ ທັກທາຍສະບາຍດີ. ນ້ອງໂອ ຄົນງາມ. ຄົນຫຼໍ່ ຄົນຫຼໍ່ເດີ ຄົນງາມ. ຄົນງາມ. ຜິດເດ້ເນາະ ຜິດເດ້ ເອີ້ນຄົນງາມນີ້ເນາະ. ຫຍັງ ຄົນຫຼໍ່. ຕ້ອງເປັນຄົນຫຼໍ່ເດ້ເນາະ. ເອົາແມ່ ແມ່ ແມ່ ທາງນ້ອງເຊລາກໍມານຳແດ່ພີ່ນ້ອງເນາະ ມື້ນີ້ກໍທັກທາຍສະບາຍດີ. ພານາງເອກມານຳມື້ນີ້. ໂດຍ. ວ່ານີ້ເນາະ ມັນແນວນັ້ນໄດ໋ເນາະ. ມາ ທັງຄວາມລູກຂອງເມຍ ມາເດີ ມາເດີ ນີ້ກໍມັນຈະໄດ້ຄືສາວວິໄລຢາກມາໄດ້ຕິດເລີຍ. ມີຄອບມີຄົວເນາະ. ຄືສາວວິໄລນີ້ ມາເລື້ອຍເດ້. ແມ່ ມື້ນີ້ເພິ່ນບໍ່ໄດ້ມານຳບໍ່? ບໍ່ໄດ້ມານຳ ນອນເດ້ ນອນພັກຜ່ອນ ບໍ່ໄດ້ນອນ ບໍ່ໄດ້ນອນເມື່ອຄືນເລີຍ ນອນພັກຜ່ອນກ່ອນ. ເປັນໂດຍໂຈນຂຶ້ນບ້ານ. ໂຈນຂຶ້ນບ້ານ ຈົນພະຍາຍາມເຂົ້າບ້ານນະ ວ່າໄດ້ກະ. ໂດຍ. ຄືນນີ້ບໍ່ ບ້ານເຈົ້າບໍ່ ບໍ່ພັນ. ຕັ້ງແຕ່ເກີດຂ້ອຍກໍໄດ້ ເກີດຂຶ້ນມາແລ້ວກໍນອນບໍ່ຫຼັບທັນທີເລີຍມື້ນະ. ກັບນ້ອງໂອຢູ່ແບບເປັນໝູ່ຄູ່ກັນນີ້ບໍ່ຢ້ານນ້ອງເອີຍ ຄັນຖືກໂອກາດແບບວ່າ ນ້ອງໂອນອນຜູ້ດຽວ ເມືອນອນແບບໄປເຮັດວຽກເຮັດງານເນາະ. ແມ່ນ. ຖືກຊ່ວງນັ້ນບໍ່ຢ້ານ ກໍນ້ອງໂອໄປຢູ່ແນວໃດ ຊິຊວນແບບວ່າ ເຮີ້ຍ ໄປເບິ່ງນະ ວ່າຊັ້ນ. ບໍ່ມີຜູ້ຊາຍຈັກຄົນໜຶ່ງກໍຊິກ້າຢູ່ເນາະ. ແມ່ນ. ບັດນີ້ບັດບໍ່ມີຜູ້ຊາຍ. ອັນນີ້ວ່າຊິເປີດປະຕູກໍເມຍດຶງໄວ້ຢູ່ນະ ເມຍກໍຢ້ານ. ຢູ່ ລາວບັດຢ້ານເນາະ. ແມ່ນ ກໍຊິວ່ານີ້ ວ່າຊິເປີດປະຕູຢູ່ໄດ້ມື້ຄືນນີ້ ເມຍດຶງໄວ້ ເມຍກໍຢ້ານນະ ຢ້ານແບບເຂົາເຈົ້າມີອາວຸດໃນນັ້ນໃນນີ້ ພວກສາຍດອນ ພວກອັນນັ້ນມາແລ້ວ ເຮົາບໍ່ຮູ້ວ່າເຂົາຊິຄິດແນວໃດວ່າຊັ້ນນະ. ມີແຕ່ເບິ່ງໄປຫັ້ນແຫຼະພີ່ນ້ອງເອີຍເນາະ. ຕາມຂຶ້ນໄປ. ໂອ້ ຂຶ້ນບ້ານຄືນີ້ເນາະ. ບໍ່ແມ່ນຂຶ້ນ ເຮືອນບໍ່ຈິດເປັນເຮືອນສອງຊັ້ນເດ້ ຢາກເຂົ້າໃນເຮືອນເລີຍ ແບບປະຕູໃຫຍ່ເດ້ ປະຕູໃຫຍ່ ແບບບີບລູກບິດນະ ພະຍາຍາມຊຸກລູກບິດເຂົ້າມານະ. ຈັ່ງວ່າ ໂອ້ຍ. ມາຖືກມື້ອັນນ່າ ຕະຫຼາດນັດຊັບວ່າ ເອົາຂອງລົງໄປຂາຍຈົນບໍ່ໄດ້ນອນ. ຕຸດໜໍ່ໄມ້ຄ້ຳຕາໄວ້ບໍ່? ອ້າຍ ໄປພໍດີຮອດອັນນ່າຕະຫຼາດນັດ ໃຫ້ສາວມີນານອນຢູ່ໃນລົດ ບໍ່ຈິດຄອຍລ້ຽງຂອງໄວ້. ຄອຍລ້ຽງຂອງໄວ້ ທີ່ລ້ຽງຂອງແລ້ວເມຍລົງມາຂາຍຊ່ອຍກັນບັດນີ້. ແຕ່ກີ້ວ່າຮອດຍາມຂາຍແລ້ວຊິໃຫ້ມີນາຂາຍຄົນດຽວ ແລ້ວພໍລູກຄ້າມາແລ້ວບໍ່ທັນ ມີນາເອົາບໍ່ທັນ ຕ້ອງຊ່ອຍກັນຂາຍຄືເກົ່າ. ໄດ້ນອນແຕ່ 30 ນາທີ. ໄດ້ນອນເດິກ ຄັນໄດ້ນອນ ນອນເດິກເລີຍບໍ່ ອັນນ່າ ບໍ່ໂອ້ຍ ຕາມບໍ່ຈິດນະ ເປັນຄົນນອນແຈບເລີຍ ຄັນວ່າໄດ້ຫຼັບແລ້ວ ແຕ່ວ່ານອນຍາກ. ເປັນຄົນຫຼັບຍາກ ແຕ່ວ່າບັດໄດ້ນອນນະເດິກ ຕື່ນຍາກ. ແຕ່ວ່າບັດຮອດຍາມມີແນວລະແວງນີ້ຄືແບບ ປຸບປຸບເດ້. ຢ້ານເດ້ ຢ້ານໃນໃຈ. ເມຍກູດກວາດກວາດກວາດ ມື້ຄືນນີ້ເຊັດແບບເມຍກະຊຸກໄດ້ເລີຍນະ ເມຍຊຸກໄດ້ເລີຍນະ. ມັນຍັງຕິງໜ້ອຍໜຶ່ງກະລະແວງໄປເບິດນະມື້ຄືນນີ້. ຢ້ານນະເນາະ. ຢ້ານເດ້. ໂອ້ຍ ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າເວົ້າໃນເລື່ອງຂອງທາງເຮືອນຊານນ້ອງແປ້ນນ້ອງໂອນີ້ ພຸ້ນແຫຼະພີ່ນ້ອງເອີຍເນາະ ມີຫຍັງກະສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ໃຫ້ຊື້ເຄື່ອງຊື້ຂອງມາໃຫ້ກະຖາມໄຖ່ເບິ່ງທາງອ້າຍລາວ ເພິ່ນວ່າອີ່ຫຍັງແດ່ທີ່ຍັງ ຂາດຫຍັງແດ່ເນາະ. ແມ່ນໆ ຄືຊິຊື້ມາໃຫ້ແບບນີ້ນະ. ກະບໍ່ຍາກດອກ ເຮົາກໍເຄີຍຮັບໜ້າທີ່ເປັນສະພານບຸນໃຫ້ກັບຜູ້ຫຼັກຜູ້ໃຫຍ່ຢູ່ພີ່ນ້ອງເອີຍເນາະ. ເຈົ້າໄດ້ນີ້ ຂ້ອຍໄດ້ນັ້ນ ວ່າຊັ້ນເດ້ເນາະ. ສົມທົບກັນເນາະ. ແມ່ນ ຜູ້ຫຼັກຜູ້ໃຫຍ່ກໍ ມັນຈັ່ງບໍ່ໜັກຜູ້ໜຶ່ງຜູ້ດຽວ. ແມ່ນໆ ຂ້ອຍສ່ຳນີ້ ເຈົ້າສ່ຳນັ້ນກໍຈາກໜ້ອຍກໍກາຍເປັນຫຼາຍແນ່ເນາະ. ຫົວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ ເພິ່ນວ່າ. ຍັງໄດ້ຕໍ່ບັດນີ້. ແມ່ນແຫຼະ ເພິ່ນເວົ້າໄດ້ເນາະ. ຍັງໄດ້ຕໍ່ເບິດໄດ້ບໍ່? ຍັງດີບາດນີ້ເນາະ. ເອົາແນວນັ້ນເດ້ ຄຳວ່າໄມ້ອັນນ່າ ຫຼັກດຽວນີ້ມັນບໍ່ເປັນຫຼັກຮົ້ວເດ້ເນາະ. ຕ້ອງໄດ້ຫຼັກເນາະ. ຕ້ອງໄດ້ຫຼັກແລ້ວຈຶ່ງແໜ້ນໜາ. ແມ່ນແຫຼະ ແມ່ນແຫຼະ. ແມ່ນ ກໍແບບດຽວກັນກັບທັງໝູ່ຄູ່ທີມງານນີ້ ຍິ່ງຫຼາຍຍິ່ງດີເດ້. ສາມັກຄີກັນບັດແຮ່ງໄດ້ໄວ ມັນຫຍັງກໍໄດ້ເນາະ. ກໍແບບດຽວກັນພີ່ນ້ອງເອີຍເນາະ. ສາມັກຄີກັນໄວ້ຄືຂ້າວໜຽວໜຶ້ງໃໝ່ເນາະ. ຢ່າໄດ້ເພແຕກນ້ຳຄືຈັ່ງນ້ຳຕຶກເຂົ້າໜຽວ. ເຈົ້າຢ່າ. ເອົາ ໜຸ່ມໂບ ຈັດມາ. ເອົາແລ້ວວ່າ ເປັນແຕ່ຄາລົມຫຍອກສາວບໍ່ເພິ່ນນີ້ເນາະ. ເອົາ ຢ່າເວົ້າກັນໄປ ພໍດີເນາະ. ແຕ່ທຸກທີ່ໄມ່ລໍ ແຕ່ພີ່ມີຫຼາຍໃຈແລ້ວເນາະ. ເອີ ເອງເນາະ. ເປັນແລ້ວເນາະ. ມາ ມາ ສະບາຍດີເດີ ສະບາຍດີ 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 ສະບາຍດີ. ນ້ອງຊາຍຫຼ້າກະມາຖາມໄຖ່ນຳເນາະ. ໂດຍ ມາ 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 ມາ. ອັນນີ້ຍ່າງເປັນຕາມ່ວນແທ້ ເຫັນແຊວຢູ່. ເວົ້າເລື່ອງໜຸ່ມໂອເພິ່ນລົມຜູ້ສາວ. ໂອ້ ວ່າຫຍອກ ວ່າຫຍອກ. ມີແຕ່ວ່າ ໃນໄວລຸ້ນເນາະ. ຄຸຍກັນໃນເລື່ອງເຮືອນເລື່ອງຊານເນາະ. ເພາະວ່າມັນມີ ຍັງມີຫຼາຍຢ່າງຢູ່ທີ່ຍັງບໍ່ທັນພໍ. ເຮືອນເພິ່ນນີ້ແຫຼະເນາະ. ໄມ້ເບິດ ໂອ້ ໄມ້ຂ້ອຍເບິດເບິດ. ຈັ່ງຕ້ອງຖາມເບິ່ງນ້ອງໂອເດ້ ວ່າມີຫຍັງແດ່ນ້ອງໂອ. ຈັກນຳເພິ່ນເດີນີ້ ຍັງບໍ່ຈັກເລີຍ. ແບບໃດກໍໄດ້ເນາະ. ແມ່ນ. ເພິ່ນຜູ້ນີ້ແບບໃດກໍໄດ້ນະ. ແບບໃດກໍໄດ້ ແຕ່ວ່າເພິ່ນຜູ້ນີ້ນະ. ມີແຕ່ ເອົາ ລໍລຸ້ນເບິ່ງ. ໂດຍ. ລໍລຸ້ນເບິ່ງ ລໍລຸ້ນເບິ່ງ. ເປັນຈັ່ງໃດ ຄືວ່າຍິນຂ່າວເບິ່ງຄລິບຢູ່ວ່າໂຈນຂຶ້ນບ້ານວ່າ ໂຈນພະຍາຍາມຈະເຂົ້າເຮືອນ. ໂອ້ຍ ວ່າຊັ້ນເນາະ ແຕກຕື່ນຈົນໄມ່ຫຼັບໄມ່ນອນ ວ່າຊັ້ນ ພີ່ນ້ອງເອີຍເນາະ. ເວົ້າແລ້ວກໍຍັງຄັນປາກຢູ່ນະ ພີ່ນ້ອງເອີຍເນາະ. ມັນແບບ ມັນຕັ້ງແຕ່ເກີດມາບໍ່ເຄີຍມີເຫດການແບບນີ້ນະ. ບໍ່ເຄີຍມີເຫດການແບບນີ້ ມັນກໍຄືວ່າ ໂອ້ຍ ພໍເຮັດໃຫ້ເຮົາເຫັນບໍ່ໄດ້ກໍບໍ່ຢາກພໍ້ເລີຍນະ ແບບນີ້ນະ. ຈັ່ງວ່າ ໂອ້ຍ ບໍ່ມິດເປັນຫຍັງເນາະ. ໄມ່ຫຼັບ ໄມ່ຫຼັບໄມ່ນອນ. ຝົນມັນຄືນ ຝົນກໍໄດ້. ແຕ່ວ່າພາຍໃນແຫຼະ ເຂົາເຈົ້າເອົາ ເອີ ຝົນຕົກແລ້ວນີ້. ນັ້ນແຫຼະ ຝົນລົງເມັດເດີ. ແມ່ນ ເຈົ້າໜ້າທີ່ ແມ່ນເນາະ ນ້ອງໂອ. ມີແຕ່ເບິ່ງໄປຫັ້ນແຫຼະ ພີ່ນ້ອງເອີຍ ບັດນີ້ກໍໄດ້. ໂດຍ. ແລ້ວຄືເກົ່າເນາະ ຈົບຈາກເຮືອນຊາຍດ້ານແປ້ນຂອງຕົວເອງ ກໍມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເຮືອນຊາຍດ້ານແປ້ນນີ້ແຫຼະ. ມາຖາມຄືນທີສອງແລ້ວ ບັດນີ້ຝັນຫຍັງ? ຕ້ອງເວົ້າໄດ໋ມື້ນີ້ໄດ໋ ຢ່າວ່າບໍ່ລືມໄດ໋. ວ່າລືມຝັນ ແມ່ນ. ອໍ ບໍ່ຈິດມາທວງສັນຍາບໍ່? ທວງສັນຍາບາດນີ້. ເອົາແລ້ວ ມີສັນຍາກັນບາດ. ເອົາມາ ມາເວົ້າໜ້ອຍໜຶ່ງ ຝັນຫຍັງ ຊິບອກແລ້ວບໍ່ໄດ້ນອນເນາະ. ເດີ ດຽວກໍຊິເລົ່າເດີ ແບບມັນບໍ່ແມ່ນເປັນເລື່ອງອັນນັ້ນອັນນີ້. ຝັນວ່າໄປກັບໝູ່. ໄປກັບໝູ່. ໂດຍ. ຈັກຄົນໝູ່ນະ? ສອງ. ຕັດສອງແລ້ວ. ເອົາແລ້ວບາດນີ້. ໂອ້ ເວົ້າອີ່ຫຼີເດ້ນີ້. ໄປຊື້ຢາຫັ້ນແຫຼະ. ຢາຫຍັງ? ຢາມ້າ. ໂອ້ໂຫ. ອ້າວ ເວົ້າອີ່ຫຼີເດ້ ຝັນອີ່ຫຼີເດ້. ອາການເຮົາພຸ້ນເນາະ. ເອົາ ມາ ມາ ມາ. ເອົາ ໃນຄວາມຝັນ. ຝັນເປັນຫຍັງ? ເລົ່າ ເລົ່າ ເລົ່າ. ໄປແລ້ວກໍມາ ມາແລ້ວກໍບໍ່ຈັກເດ້ ເອີ້ນຫາໝູ່ກໍບໍ່ເຫັນ. ຫວາຍ ເວົ້າແລ້ວ ເປັນເຈົ້າບໍ່ເມື່ອຄືນນີ້ວະ. ເນາະ. ມີແຕ່ເວົ້າຢູ່ແລ້ວວ່າເຂົາໄປທາງໃດວະ. ຄຸມຄືນເພິ່ນຮອດພຸ້ນໄດ້ຄຸມຝັນ. ເອົາອີ່ຫຼີໄດ໋ນີ້ນະ ບໍ່ໄດ້ຝັນຈັກເທື່ອໄດ໋. ເປັນເດັກມ້າບໍ່ຈັກເຄີຍ ເນາະ ແຕ່ຂ້າເລີກມານີ້ບໍ່ເຄີຍຝັນຈັກເທື່ອ. ຢ່າເວົ້າດັງ ຢ່າເວົ້າດັງ. ຢ່າເດັກມ້າຢູ່. ຢ່າຊິຕື່ນ ຊິຕື່ນ. ເອົາແມ່ພີ່ນ້ອງ ເດັກມ້ານີ້ 12 52 92. ອະໄລ ບໍ່ຄ່ອຍຊື້ ຄ່ອຍຊື້ເລກບໍ່ໄດ້. ຄ່ອຍຊື້ເລກດອກພີ່ນ້ອງ. ຮູ້ບໍ່? ຮູ້. ເນາະ. 12 52 92 ນະພີ່ນ້ອງເດີ ເອົາຫຼັກສອງເນາະ. ຮູ້ຢູ່ເນາະ. ເອົາແມ່ ຄັນວ່າຖືກ ຖືກນີ້ຊິຊື້ເຄື່ອງມາເຮັດເຮືອນໃຫ້ນ້ອງໂອໂລດນີ້. ວ່າຖືກຫຼາຍເດ້. ເນາະ. ຖືກໜ້ອຍ ຖືກພັນກີບນີ້ກໍຕ້ອງໄດ້ເຮັດ ມາເຮັດໃຫ້ໄດ໋. ເອົາເປັນອັນນ່າ ນ້ຳຊະ. FC ຈັກຄົນໜຶ່ງເນາະ. ໂອ້ ນ້ອງເພິ່ນບອກເຕັມໆໄດ໋ນີ້ ເດັກມ້າໄດ໋ນີ້ ຫຼັກສອງ. ບໍ່ຕ້ອງຝັນອັນນັ້ນອີ່ຫຼີເດ້ ແບບ ຫຼືວ່າຄິດຫາມັນ ໄດ້ຢູ່ບໍ່ລະ? ເອົາ ຕ້ອງມາຖາມວ່າໄດ້ຢູ່ບໍ່ລະ ສິ່ງທີ່ເຮົາໄປຊື້ນະ? ຄຳໄດ້ນະຄື ບໍ່ໄດ້. ເອົ້າ. ບໍ່ ບໍ່. ເອົາ ຢ່າວ່າເນາະ ພີ່ນ້ອງເດົາຊຸ່ມໆເດີ. ໄປໃຫ້ບໍ່ຮອດຊັ້ນນະ. ບໍ່ຮອດຊ້ຳເນາະ. ໂດຍ. ນີ້ດອກ ກໍຊິເລົ່າເດັກມ້ານີ້ແຫຼະພີ່ນ້ອງເອີຍ ມື້ແລງນີ້ເນາະ. ເອົາ ມີແຕ່ວ່າໃຫ້ກັບທາງນ້ອງສະຫຼາກັບບ່າວສາລີເພິ່ນຖາມໄຖ່ນ້ອງໆເດີ. ທາງມື້ນີ້ກໍຖືວ່າໄດ້ມາປຶກສາຫາລືກັນໃນເລື່ອງງົບປະມານເນາະ ງົບປະມານໃນເລື່ອງອັນນ່າ ເຮືອນເລື່ອງຊານ ສ້າງ ແມ່ນໆ ຄ່າສ້າງນີ້ໄດ໋ນີ້ ຄ່າສ້າງກໍບໍ່ພໍ ຄ່າອຸປະກອນກໍບໍ່ພໍ ຍັງຫຼາຍຢູ່ເດ້ພີ່ນ້ອງ ຍັງຫຼາຍແຮງ. ເຮືອນເປັນຫຼັງເນາະ ມັນບໍ່ງ່າຍ ກໍຊິໄດ້ແຕ່ລະຢ່າງ. ໂອ້ຍ. ແຕ່ວ່າກໍຖາມວ່າໃຫຍ່ບໍ່ ກໍບໍ່ໄດ້ໃຫຍ່ປານໃດພີ່ນ້ອງເອີຍເນາະ. ມັນໃຫຍ່ຍ້ອນ ບໍ່ ຂໍອະນຸຍາດນຳ ເງິນບໍ່ເຖິງເນາະ. ຄັນເງິນບໍ່ເຖິງນີ້ ນ້ອຍໆກໍຄືວ່າໃຫຍ່ເດ້ເນາະ. ບໍ່ແມ່ນ ບໍ່ພໍກັບເຮືອນນ້ອງໝາຍບໍ່ຈັກ. ອັນນີ້ 7 6 ຄູນ 7 ບໍ່ພໍເດ້. ປະມານນັ້ນບໍ່? ໂດຍ ບໍ່ພໍກັນ ມີເຕີມຢູ່ ແຕ່ເພິ່ນຊິສູງກວ່າເນາະ. ໂດຍ ເຮືອນນ້ອງໝາຍສູງ ເຮືອນນ້ອງໝາຍສູງກວ່າ. ເອົາ ເບິ່ງໄປພີ່ນ້ອງເອີຍເນາະ ວ່າຊິເປັນແນວໃດ. ກະຄ່າງົບປະມານນີ້ກະ ອ້າຍລາວກໍເວົ້າຢູ່ວ່າ ໂອ້ ມັນຫຼາຍເດ້ ລາວວ່າຫຼາຍພໍສົມຄວນ ລາວວ່າ ຄືວ່າແຫຼະ ເຮັດຊົ່ວລູກຊົ່ວເຕົ້າເດ້ຊະ. ແມ່ນເນາະ ເພື່ອອະນາຄົດພາຍພາກໜ້າເນາະ. ມີຄອບມີຄົວອະນາຄົດຕໍ່ໄປເນາະ. ແມ່ນ ໄດ້ລູກໄດ້ເມຍໄປ ພໍໄດ້ ມີຄອບມີຄົວ ມີລູກມີເມຍເນາະ. ບາງເທື່ອບາງທີບັດຫ້ອງນີ້ເມຍນ້ອຍ ຫ້ອງນັ້ນເມຍໃຫຍ່ເດ້ຊະ. ແລ້ວບາດນີ້ ໂອ້ຍ ເອົາຕົວເອງໃຫ້ລອດກ່ອນບາດນີ້. ຕົວເອງລອດກ່ອນ. ຢ່າຮ້າຍເດ້ ບໍ່ຫຍອກນຳຊື່ເດ້. ບໍ່ເຄີຍຮ້າຍໃຜຈັກເທື່ອ. ເຄີຍຮ້າຍໃຜ. ໂອ້ ເປັນຕາເຂົາຊິເນາະ. ຍິ້ມເປັນໆ ທີ່ວ່າຊິຮ້າຍຄົນເປັນນະເນາະ. ແມ່ນ ນັ້ນແຫຼະ ບໍ່ສະດີບໍ່ຖືກເລີຍ. ເອົາ ຄຸຍກັນເດີນ້ອງໆເດີ. ໂດຍ ຄຸຍກັນ ກະມາ ເນາະ ກະຖືວ່າ ຫາທາງນ້ອງໂອ ແຕ່ຄືໄດ້ຍິນຂ່າວວ່ານ້ອງເຈົ້າຊິເມືອຫານ້ອງ ອັນນັ້ນ ນ້ອງເຂີຍເຈົ້າ. ຈັກເດ້. ບໍ່ຮູ້ນຳບໍ່? ໂດຍ. ຄືວ່າໃນນາມເຈົ້າເປັນອ້າຍນີ້ ເຈົ້າຊິຢາກໃຫ້ນ້ອງເມືອຢູ່ບໍ່ ຫຼືວ່າແນວໃດ? ຊິແລ້ວແຕ່ເຂົາເດ້. ອີງຕາມເຂົາເນາະ. ໂດຍ. ສ່ວນທາງບ່າວໂອນີ້ເປັນອ້າຍກົກໝູ່ເນາະ. ແມ່ນ. ມີບ່າວໂອ ແລ້ວກະນ້ອງກະແຕເພິ່ນ ນ້ອງແຕ ແລ້ວກະນ້ອງຕຸກ ນ້ອງຕິກ ນ້ອງມິກເດ້ເນາະ ແມ່ນບໍ່? ໂອ້ ຫຼາຍຄົນຢູ່ຊະເນາະ. ແມ່ນ. ຄອບຄົວນີ້ຄືຊິຫຼາຍ ຄົນ ຫຼາຍຜູ້ຫຼາຍຄົນນະ. ອີງຕາມນ້ອງເນາະ ແມ່ນ ອີງຕາມນ້ອງວ່າຊິເມືອ ຫຼືບໍ່ເມືອ ຄືວ່າແລ້ວເນາະ. ຫຍັງເກາະເພິ່ນເວົ້ານະ ປຸກເຮືອນຍັງຜູ້ອູ່ຕາມໃຈຜູ້ນອນເນາະ ປຸກເຮືອນຕາມໃຈຜູ້ຢູ່ ຜູ້ອູ່ຕາມໃຈຜູ້ນອນເນາະ. ເອົາ ພີ່ນ້ອງເອີຍ ກໍອີງຕາມເພິ່ນ ເພິ່ນກໍມີຄອບຄົວໃຜມັນເນາະ. ແຕ່ວ່າເພິ່ນກໍມື້ນີ້ກໍອີງຕາມມາຫຼິ້ນນະເນາະ. ພີ່ນ້ອງເອີຍ ໄປກິນນ້ຳ ໄປ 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 ເວລາຝົນຕົກຊິບໍ່ປຽກ ໂອ້ໂຫ ປຽກກັນແລ້ວເນາະ ກໍບໍ່ໄດ້ປຽກ ເພາະບໍ່ໄດ້ໄດ້ບໍ່ ປິດກັ້ນຄັກແນ່ແລ້ວເນາະ ໄປກິນນ້ຳໄປ ໄປ ໄປ ນ້ອງໂອຢາກກິນນ້ຳ ກິນນ້ຳແຮງເລີຍ ເລີ່ມຄໍສະແອງຮ້ອງແຫ້ງແລ້ວເດ້ພຸ້ນນະ ເລີ່ມບໍ່ໄດ້ຍິນ ເລີ່ມເວົ້າຢູ່ໄດ້ຍິນສຽງ ແຜ່ວໆເດ້ ແລ້ວຍ່າງໄປກິນພຸ້ນບໍ່ ເຮືອນນ້ອງກະແຕພຸ້ນບໍ່? ໄປ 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 ພີ່ນ້ອງເອີຍເນາະ ດຽວໄປຖາມນ້ອງກະຕຸກເລີຍ ພີ່ນ້ອງເອີຍເນາະ ວ່າຈັ່ງໃດ ເພິ່ນຊິໄດ້ເມືອຫຼືບໍ່ ຫຼືວ່າແນວໃດ ພີ່ນ້ອງເອີຍ ໃນເລື່ອງເມືອຫາຜົວ ພີ່ນ້ອງເອີຍ. ມື້ນີ້ຮູ້ສຶກວ່າເພິ່ນແຕ່ງໜ້າທາແປ້ງເປັນພິເສດ ອັນແລ້ວ ວ່າໄດ້ຍ່າງເປັນຈັ່ງຊັ້ນບາດນີ້ເນາະ. ເຈົ້າເນາະ ອໍ ໂທລະສັບໄປນີ້ນະ ນ້ອງກະແຕ ເຈ້ ເຈ້ ມັກອ້າຍບໍ່? ບໍ່ ເອົາແລ້ວບໍ່ໄດ້ ເທ່ກູນະ ໄດ້ມາຫາໃນຫົວເປີຍໆໆເດີ ລະວັງອັນນັ້ນເດີ ນ້ອງຕຸກ ນ້ອງແຕ ວາງການນະ ນ້ອງແຕ ລະວັງອູ່ຂາດແທ້ງລູກເດີ ລະວັງເດີ ສູງຊ້ຳ ອັນຕະລາຍເດ້ ແຮງຄົນທ້ອງຄົນໄສ້ຊ້ຳ ຕົກປູດແລ້ວ ອ້າວ ແລ້ວແທ້ງລູກບໍ່ແຮງແຫຼະ ລະວັງເດີ ແຮງທ້ອງແຮງໄສ້ຊ້ຳ ເນາະ ນ້ອງໂອ ໂດຍ ໂດຍ ນ້ອງກະຕຸກ ໄດ້ຍິນຂ່າວວ່າເຈົ້າຊິເມືອຫາຜົວແມ່ນບໍ່? ເອື້ອຍເພິ່ນຫາເມືອ ຮະ? ເອົາແລ້ວບາດນີ້ ໂອ້ຍ ເປັນຈັ່ງໃດຄືວ່າບໍ່ໃຫ້ເມືອ? ນ້ອງກະແຕ ຄືວ່າບໍ່ໃຫ້ນ້ອງເມືອ ເປັນຈັ່ງໃດ? ນ້ອງຕຸກໄດ້ວ່າຢາກເມືອບໍ່ຊະ? ນ້ອງຕຸກ ເຈົ້າຢາກເມືອຢູ່ບໍ່ລະ? ໃຈເຈົ້າບໍ່ຢາກເມືອ? ເອົາແລ້ວບາດນີ້ ຖ້າແຕ່ງຕົວຖ້າຜົວ ຜົວຊິມາຮັບບໍ່ຈັກກັນນີ້. ຖ້ານ້ອງແຕເພິ່ນວ່າບໍ່ໃຫ້ເມືອ. ເປັນຫຍັງຄືວ່າບໍ່ຢາກໃຫ້ນ້ອງເມືອ ນ້ອງແຕ? ລອງເວົ້າ ຜູ້ໃຫຍ່ທາງນີ້ກໍບໍ່ໃຫ້ເມືອເດ້. ອໍ ບໍ່ໃຫ້ເຮັດມື້ນັດມື້ຫຍັງ ທາງຜູ້ໃຫຍ່ເພິ່ນບໍ່ທັນໃຫ້ເມືອ. ໂອ້ ກໍເລີຍບໍ່ຢາກໃຫ້ຟ້າວໃຫ້ນ້ອງເມືອ. ເລີຍເນາະ ທາງນ້ອງແຕເພິ່ນວ່າ ທາງໃນບ້ານບໍ່ ຫຼືວ່າແນວໃດ? ໂອ້ ໃນແບບຫຍັງກໍເອີ້ນລ່າມບໍ່? ອໍ ທາງລ່າມ. ແມ່ນ. ໂອ້ ທາງລ່າມເພິ່ນຍັງບໍ່ພ້ອມຊິໃຫ້ເມືອ. ຖ້າວ່າມານີ້ ຄືສົມມຸດວ່າຜົວມາເອົານີ້ ຄືຈັ່ງໃດຊະ? ບໍ່ໄດ້ ບໍ່ໄດ້. ມາຢູ່ພີ້ລະໄດ້. ຖ້າວ່າມາຢູ່ນຳກັນນະໄດ້ຢູ່. ໂອ້ ນ້ອງກະຕຸກເດ້ຊະ ຢາກໃຫ້ຜົວມາຢູ່ພີ້ຢູ່ບໍ່? ເອົາແລ້ວ ຊິໄຫ້ແລ້ວບາດນີ້ເນາະ. ອໍ ອ່ອນໃຫ້ກໍພັກໜຶ່ງບາດນີ້. ຄິດຮອດຜົວແຮງ ພີ່ນ້ອງເອີຍເນາະ. ນ້ອງລຳໄຍກໍຄິດຮອດພໍ່ເດ້ຈັກອັນນີ້. ຊິໄຫ້ແລ້ວ. ນອນໆໆໆ. ພີ່ນ້ອງເອີຍ ທາງລ່າມເພິ່ນບໍ່ໃຫ້ເມືອ ພີ່ນ້ອງເອີຍເນາະ. ອ້າວ ເພິ່ນຊິໄຫ້ແລ້ວ. ໂອ້ຍເນາະ ໂອນຫຼາຍແລ້ວ ນ້ອງແຕ ຂາດປຸດອີ່ຫຼີເດ້. ຍັງເປັນຫຼ່ຽມຊ້ຳ. ໂດຍ ຈັ່ງໃດບໍ່ລົງທັງປ້າທັງຫຼານແດ່ເນາະ. ສົ່ງລະຕຸກ. ເອົາ ພີ່ນ້ອງເອີຍ. ນີ້ບໍ່ ນີ້ບໍ່ ຮະ ນີ້ບໍ່ ອັນພັນລະຍາເຈົ້ານະ ນ້ອງສະຫຼາ? ໂດຍ ໂດຍ. ເພິ່ນມາເລ່ມາຫຼິ້ນ ເປີດຫູເປີດຕາເນາະ ມາທ່ຽວ. ເອົາພີ້ ເອົາພີ້ ມານັ່ງພີ້ ນ້ອງໂອ. ຢອກຜູ້ສາວບໍ່? ອໍ ສະບາຍດີ ທາງສາວກະແຕເພິ່ນ ພີ່ນ້ອງ ນ້ອງກະແຕ ສາວກະຮອກເພິ່ນ ນ້ອງກະແຕ. ລູກອອກມາ ເປັນຈັ່ງໃດ? ລູກອອກມາເຮົາກະຮອກຮ້ອນ. ພິ່ນນັ້ນ ເອັກໂກເບິ່ງ ສ່ອງເບິ່ງຢູ່ບໍ່? ແມ່ນ. ຍິງຫຼືຊາຍ? ບໍ່ຮູ້ ກຳລັງໄດ້ເດືອນປາຍ. ອໍ ໄດ້ເດືອນປາຍຍັງບໍ່ຮູ້. ຈັກສັບດາ? ຝາກທ້ອງໄວ້ກ່ອນ. ຈັກສັບດາ? ເພິ່ນບອກວ່າຈັກສັບດາ? ຈັກ ລືມແລ້ວ. ລືມແລ້ວ ຕ້ອງນັບໄດ໋ບັດນີ້ໄດ໋ ເພື່ອເພິ່ນໝໍເພິ່ນຖາມ. ໄປຕອນໄປກໍບໍ່ໄດ້ກິນເຂົ້າເດ້ ແຕ່ເຊົ້າກໍບໍ່ໄດ້ກິນ ເພາະວ່າເພິ່ນໄດ້ເຈາະເລືອດເດ້ ກວດເລືອດອີກ. ເປັນໄດ ເລືອດບໍ່ໄດ້ຈາງບໍ່ໄດ້ຫຍັງບໍ່? ເລືອດ ປົກກະຕິ ເລືອດເຂັ້ມ. ເພິ່ນໄດ້ໃຫ້ຢາບຳລຸງມາຢູ່ບໍ່? ອັນນີ້ຫາກັນ ອັນນີ້ ເຮີ້ຍ 4 ມື້ ແມ່ນຍັງບໍ່ໄດ້ສົ່ງມາ ໄດ້ ຝາກເຄື່ອງ ທີ່ຢູ່ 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 ບໍ່ໄດ້ ຢາ ເອົາແລ້ວ. ຍັງມາຊີ້ແລ້ວມັນບັງໄວ້. ອັນນັ້ນກໍທາງ ນ້ອງຕຸກ ນ້ອງຕຸກ ພີ່ນ້ອງ ອັນນີ້ກໍລູກສາວເພິ່ນ. ອໍ ນີ້ຢາບຳລຸງ ຢາບຳລຸງເລືອດ ພີ່ນ້ອງເອີຍ. ນ້ອງກະຕຸກເພິ່ນເຄີຍກິນມາກ່ອນ ກໍບອກເອື້ອຍເດີ ກິນຈັ່ງໃດ. ມີຫຍັງ ຢາບໍ່? ຢາບຳລຸງເລືອດ ກິນໃຫ້ ເບິດບໍ່? ເດັກຍັງເດັກ ເຮີ້ຍ ມັນບໍ່? ເອີ ພາມາແນະນຳໃຫ້ຮູ້ຈັກ ເພື່ອໄດ້ດົນໆໄດ້ມາອີກເດ້. ພໍໄດ້ຂີ່ລົດກາຍໄປກາຍມາ ພໍໄດ້ຮູ້ຈັກກັນເນາະ. ແມ່ນແຫຼະ. ເຫັນຖາມຫາຢູ່ນະ ມາໃຫ້ເບິ່ງໜ່ອຍເດ້. ເພາະວ່າຢູ່ກ້ອງ ເພາະວ່າລາວ ຮະ ລາວເປັນຄົນຕຸ້ຍນະ. ແມ່ນຕິ? ແມ່ນ ຢູ່ກ້ອງ ມາວັນນີ້ອວບບໍ່? ບໍ່. ເອົາແລ້ວບາດນີ້ ນຶກວ່າອວບນະ. ເບິ່ງວ່າພີ້ກ່ອນ ພີ່ນ້ອງເອີຍ ມັນຄືສີຍ້ອນແສງເນາະ. ເອີ ໃນທາງນີ້ໄດ້ເລື່ອງບາດນີ້ ໄດ້ຍ້ອນແສງ ໄດ້ແລ້ວທາງນີ້ນະ. ວ່າຢູ່ຈະຍ້ອນແສງ. ນ້ອງຕຸກແຕ່ງໂຕປະແປ້ງງາມໆ ໄປລອຍຢູ່ ບັດຊິດຳຄືຢູ່ ພີ່ນ້ອງເອີຍເນາະ. ອໍ ໄປຝາກທ້ອງຢູ່ໂຮງໝໍຕົວໃດ? ຖ້າຜົວມາເອົາເມືອບໍ່ນ້ອງຕຸກ? ບໍ່ເມືອ ຕ້ອງໃຫ້ຜົວມາຢູ່ນຳກັນ. ບໍ່. ພີ່ນ້ອງເອີຍ ບໍ່ໄດ້ເຂົ້າ ບໍ່. ນ້ອງຕຸກເພິ່ນວ່າບໍ່ເມືອ ພີ່ນ້ອງເອີຍ. ພວກໝໍເມືອງບໍ່ເຄີຍເຂົ້າຈັກເທື່ອເລີຍ. ຊິຢູ່ຈັກມື້ບັດນີ້ ນ້ອງຕຸກ? ໄກບໍ່? ຢູ່ຈັກມື້ບັດນີ້? ເອີ ຢ່າດຶງແຕ່ລະ ເຈັບແລ້ວ. ຍັງບໍ່ຮູ້. ເອົາໄປກອງ ມີແຕ່ວ່າໃຫ້ລະມັດລະວັງເອົາເນາະ ຄົນກຳລັງທ້ອງກຳລັງ ພີ່ນ້ອງເອີຍເນາະ. ເອົາແຕ່ຊ່ຳນີ້ແຫຼະເນາະ ກະຊິໄດ້ຂໍຈົບຄລິບກ່ອນບາດນີ້ ພີ່ນ້ອງເອີຍເນາະ. ໃຫ້ທາງນ້ອງສະຫຼາເພິ່ນສຳພາດຖາມໄຖ່ເບິ່ງ ພີ່ນ້ອງເອີຍເນາະ. ຊິໄດ້ຂໍຈົບຄລິບຊະກ່ອນເນາະ. ໄປມາລະບັດນີ້ ທາງບ່າວຄຳ ອຸທຸມພອນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທັງບໍ່ສະດີເນາະ ບໍ່ມ່ວນນຳຫູເນາະ ຂໍໂທດຂໍອະໄພນຳເນາະ. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ສຳບາຍດີ ສຳບາຍດີ.